ລູກເຈົ້າກໍບໍ່ເກີນປີໜ້າປີຮືໄດ້ຫະ ໄດ້ກິນຊີ້ນຍ້ອນໄດ້ຫະ. ໄຄແຕ່ບໍ່ແດດພີ່ນ້ອງເອີຍ. ຜູ້ນັ້ນຄືຕິດຫົວນະ. ກ້າກຳລັງພໍດີດຳເລີຍເນາະ ສາມມັດຫ້າພີ່ນ້ອງເອີຍ ກ້າກໍໄດ້ ສາມມັດ 10 ບາດ ຄືທາງນັ້ນເນາະ. ຮະ ໃຫ້ມັນຮອດແຈກ່ອນ ຂ້ອຍຈັ່ງຊິລົງດຳ. ລົງມາເບິ່ງດູ. ນາພໍ່ໃຫຍ່ເອນຫັ້ນ ງົວສອງໂຕ ງົວກໍບໍ່ໄດ້ໃຫຍ່ດອກ ພໍດີກິນ. ຂ້ອຍບໍ່ໄດ້ຫັກເອົາໄດ້ເງິນເຈົ້ານະ ຖ້າເອົານຳເຈົ້າ ເອົາເງິນຄ່າຂະໜົມຫັ້ນແຫຼະ. ມື້ໜ້າພຸ້ນແຫຼະ ເພາະວ່າລະ ເອົາອີ່ຫຼີ ອ້າວ ຂ້ອຍເອົາແຕ່ລະຂອງລາວ 40 ຈັ່ງວ່າ ຖ້າເອົານຳພໍ່ບັກຄົງມັນແປງລົດໄຖ. ເບິ່ງແມ້ ເຫັນວ່າບໍ່ປາກກໍໄດ້ ເຫັນວ່າລາວບໍ່ປາກກະ ເຈົ້າເຫັນຕິດາກງົວຢູ່ໃສ? ເຂົາຖາມວ່າແກ້ມຄວາຍຢູ່ໃສ? ແກ້ມຄວາຍ ຖືກ ວ່າບໍ່ຖືກໃດ ແກ້ມຄວາຍໃນກົ້ນມັນຫັ້ນໃດ ເຂົາວ່າ ຄັນໃຜຕອບແກ້ມຄວາຍວ່າຢູ່ທາງໜ້າລະຜິດ ແກ້ມຄວາຍອັນຢູ່ໃນກົ້ນມັນຫັ້ນ. ເອົາ ລາວທວຍຖືກເລີຍເດ້ ລາວຊື້ 40 ພັນເລີຍ. ສະບາຍດີ ເປັນຕາມ່ວນ ແມ່ນໆໆ ມ່ວນ ມັນບໍ່ແດດເນາະ ບໍ່ເມື່ອຍຫັ້ນເດ້ ເຂົາຄອມເມັນມາຢູ່ນີ້ ເຂົາວ່າເປັນຕາມ່ວນເນາະ ວ່າຊັ້ນ ອັນຫຼາຍຄົນເດ້. ຄັນສະໄໝແຕ່ກີ້ນະ ຢືນດຳແບບນີ້ນີ້ ພະລັງມັນຈັບອອກໂລດໄດ໋. ເບິ່ງ ມີໃຜດຳໄວແດ່ ຊິເພີ່ມເງິນໃຫ້. ທ້ອງຟ້າຄຶ້ມເປັນໃຈຂະໜາດພີ່ນ້ອງເນາະ. ຄັບ ສະຫວັດດີຄັບ ຍາຍເຟັນເນາະ. ຟາມໝູບວກໜຶ່ງຈ້າ ຂອບຄຸນມາກນະຄະ ຂອບຄຸນມາກນະຄັບ ສຳລັບຟາມໝູນະຈ້າ. ບັນຍາກາດດີໆ ພີ່ນ້ອງເອີຍ ມີລົມ. ຫຼາຍວັນສຸກແລ້ວຂ້ອຍບໍ່ໄດ້ມາ ຂ້ອຍເລາະໄປທາງອັນນາກະເຊາະ ມື້ນີ້ກໍຊິໄປສົ່ງ ໄປອັນໂມບຸນນຳເພິ່ນ. ວານນີ້ຫັ້ນ ເຂົາໄປຖ່າຍເບົາຢູ່ອັນບ່ອນດົງຫະ ພໍດີໄດ້ເຫັດປວກໝູ່ໜຶ່ງ. ບໍ່ແພ້ເຂົາ ມັນຍາວໃດ໋ ເຫັດປວກນະ ປຸ ຈົນຮອດກົກອັນນັ້ນພຸ້ນແຫຼະ. ບາດນີ້ເຂົາລະໄດ້ສຽມ ແມ່ຍິງສອງຄົນນະ ຂ້ອຍພັດເອົາມີດຕັດຈີ້ມເອົາ ເຂົາໄດ້ຜູ້ລະກະຕ່າເຂົານະ. ເອົາ ຂ້ອຍຄາແຕ່ອັນເອົາມີດຕັດຫາຈີ້ມເອົາ ມັນກຳລັງພົ້ນດິນເດ້ ດອກບັກໃຫຍ່ບັກໃຫຍ່. ເອົາໃຈຊ່ວຍຈ້າ ວ່າຊັ້ນຄັບ ຂອບຄຸນມາກນະຄັບ ຄຸນຍາຍເພັນນະຄັບເນາະ. ສ້າງເປັນ.